ສະບາຍດີທຸກຄົນ, ຕອນນີ້ບອຍມາຢູ່ຫ້ອງການ IBC ເນາະ ຢູ່ນີ້. ດຽວມື້ນີ້ຂ້ອຍຊິມາຍົວະລີເດີຄຳເສຍເງິນເດີທຸກຄົນເດີ, ຍົວະລີເດີຄຳເສຍເງິນເນາະ ປະມານຢູ່ 10 ລ້ານນີ້ແຫຼະ. ວ້າວ ເບິ່ງມາທຸກຄົນ. ສະບາຍດີອາຈານ ເຂົ້າໄດ້ບໍ່? ໂອເຄ ສະບາຍດີລີເດີຄຳ ເຈົ້າເຮັດຫຍັງຢູ່? ສະບາຍດີ ຕອນນີ້ກຳລັງນັ່ງຄຸຍໃນຕະຫຼາດງາມໆ. ອໍ ໂອເຄເນາະ ດຽວມື້ນີ້ຂ້ອຍຊິມາພາເຈົ້າຫາເງິນ. ອໍ ໂອເຄ ໄດ້ ໄດ້ ໄດ້. ຫຼາຍເທື່ອເຮົາໄປອາເມຊອນ ຫຼືວ່າໄປຢູ່ຄາເຟ ມີແຕ່ເຈົ້າພາຂ້ອຍຫາເງິນ, ແຕ່ມື້ນີ້ຂ້ອຍມີແຜນທີ່ວ່າຈະພາເຈົ້າຫາເງິນເນາະ. ຕອນນີ້ກະຢູ່ໃນຫ້ອງການ IBC ເດີທຸກຄົນເດີ ອັນນີ້ເນາະ. ດຽວມື້ນີ້ ດຽວບອຍຊິເອີ້ນເນາະ. ໂອເຄ ອໍເດີນີ້ຕາມຂາຍລົງມາເລີຍ. ຂາຍຕິ? ແມ່ນ ຂາຍລົງມາເລີຍ. ຄົນໄປເທົ່າໃດນີ້? 400 400 400 ບໍ່? 410 ຫຼຽນ. ມາ ອໍເດີນີ້ ຂ້ອຍໝັ້ນໃຈເດ້ວ່າມາ ອໍເດີນີ້ມັນຊິລົງມາໄດ້. ໂອເຄ ພໍດີເຈົ້າເອີ້ນຂາຍເລີຍ ພໍດີເລີຍ ຄິດຕົງກັນ. ສັງເກດເບິ່ງເນາະ ອໍເດີນີ້ລົງໄດ້ຢ່າງແນ່ນອນເນາະ, ວອລຸ່ມເຂົ້າມາຫຼາຍປະມານນີ້ ແລ້ວແທ່ງທຽນເນາະ ມີການຣີໃສ່ໜ້ອຍໜຶ່ງ ມັນຈະລົງມາໃນຊ່ວງທ້າຍວິກ. ໂອ້ ຄັກໆ ອໍເດີນີ້ ອໍເດີເຊລ. ໃຈຕົງກັນເລີຍເນາະ ລີເດີຄຳ. ມາເບິ່ງເລີຍ ມັນຊິລົງມາໄດ້ບໍ່? ເຫຼືອເວລາອີກ 5 ວິ ມັນຈະດີດລົງເດີ. ປະມານ 5 ວິ ຕຶບ ລົງໄດ້ບໍ່? ອຶບ ສວຍ. ໂອເຄ ສວຍ ລີເດີຄຳ. ບິນງາມໆເລີຍເນາະ. ເຫັນບໍ່? ມື້ນີ້ໄດ້ເງິນໄປຢູ່ທີ່ 10 ປາຍລ້ານແມ່ນບໍ່? ແມ່ນ ດຽວເບິ່ງ. ວ້າວ ເທົ່າໃດເນາະ ມື້ນີ້ 300 ຢູ່ທີ່ 357 ເນາະ. ແຕ່ເມື່ອກີ້ນີ້ຂ້ອຍມີແຜນທີ່ວ່າຈະຍົວະໃຫ້ເຈົ້າເສຍເງິນໄດ໋ ແຕ່ພັດໄດ້ ແຜນມັນຜິດຫັ້ນນະ. ຖືວ່າສຸດຍອດ ສຸດຍອດ. ໂອ້ ມັນລົງມາໄດ້ຈັ່ງໃດ? ຂ້ອຍຍັງງົງຢູ່ເດ້ເມື່ອກີ້ນະ ເພາະວ່າເຈົ້າເຂົ້າມາແບບແປກໆ ແລ້ວຂ້ອຍກໍກຽມຊິ all in ອໍເດີນີ້ ຂ້ອຍວ່າຊິຊື້ອໍເດີນີ້ແລ້ວເມື່ອກີ້ນີ້ ແຕ່ວ່າເຈົ້າເຄາະປະຕູ ຂ້ອຍກໍເລີຍພາດໂອກາດ. ແຕ່ຂ້ອຍກະເອີ້ນເຈົ້າໃຫ້ຂາຍແມ່ນບໍ່? ແມ່ນ ດີເດີ ເຈົ້າມາເອີ້ນໃຫ້ໄດ້ກຳໄລ. ຖືວ່າ ກໍຖືວ່າຂອບໃຈຫຼາຍໆເດີມື້ນີ້ເດີ ພາຂ້ອຍໄດ້ກຳໄລ. ຂ້ອຍບໍ່ຄິດເລີຍວ່າເຈົ້າຊິມາພາຂ້ອຍເສຍເງິນເນາະ ແຕ່ວ່າໄດ້ເງິນເດີ. ເອົາໄປຖອນເດີ ລີເດີຄຳເດີ. ໂອເຄ ຈັດໄປ ໂອເຄ ຖອນແນ່ນອນ. ຈັດໄປ ມາແທັກນະ. ສວຍ.